ເຈົ້າ ສະບາຍດີບັນດາທ່ານ. ໃນບົດຮຽນນີ້ເນາະ, ພວກເຮົາຈະມາຮຽນຮູ້ກ່ຽວກັບເຕັກນິກການສ້າງ, ອອກແບບ ແລະ ຈັດລະບຽບຮູບຊົງວັດຖຸຕ່າງໆໃນສະໄລແບບມືອາຊີບ. ກ່ອນອື່ນໝົດເນາະ, ພວກເຮົາຈະມາທຳຄວາມຮູ້ຈັກກ່ຽວກັບຮູບຊົງ ຫຼືວ່າເຊບແມ່ນຫຍັງ. ເຊິ່ງໂຕນີ້ເນາະ, ບັນດາທ່ານຈະເຫັນເນາະ, ຢູ່ໃນໂປຣແກຣມພວກເຮົາຈະເຫັນພວກເຄື່ອງມືເນາະ ທີ່ສະແດງເປັນເຊບເນາະ ຫຼືວ່າຮູບຊົງນີ້ ຕາມທີ່ບັນດາທ່ານເຫັນປັດຈຸບັນນີ້ເລີຍເນາະ. ມັນກໍຈະມີເປັນແບບເສັ້ນເນາະ ແລ້ວກໍແບບເປັນຮູບຊົງຕ່າງໆນະເຈົ້າ. ອັນນີ້ແມ່ນທັງໝົດຂອງຮູບຊົງທີ່ຢູ່ໃນໂປຣແກຣມນະເຈົ້າ. ແລະ ສຳລັບບົດຮຽນນີ້ເນາະ ບັນດາທ່ານ, ພວກເຮົາຈະໄດ້ຮຽນທັງທິດສະດີຢູ່ໃນທີ່ຂ້າພະເຈົ້າກຳລັງນຳສະເໜີນີ້ເນາະ ແລະ ກໍຈະມີໄຟລ໌ບົດຮຽນທີ່ບັນດາທ່ານຈະຕ້ອງອ່ານເພີ່ມເຕີມນະເຈົ້າ. ຄືຈະເປັນໄຟລ໌ໂຕນີ້ເນາະ. ສຳລັບເອກະສານເພີ່ມເຕີມໂຕນີ້ເນາະ ບັນດາທ່ານ, ຖືວ່າເປັນເອກະສານທີ່ສຳຄັນຫຼາຍ, ຖືກອອກແບບມາເພື່ອວ່າໃຫ້ຮຽນຄວບຄູ່ກັບ EP 3 ນະເຈົ້າ. ເຊິ່ງເນື້ອໃນຕ່າງໆກໍຈະອະທິບາຍຢ່າງລະອຽດເລີຍເນາະ ກ່ຽວກັບການນຳໃຊ້ຮູບຊົງຕ່າງໆໃນການອອກແບບສະໄລເນາະເຈົ້າ. ເຊິ່ງໂຕນີ້ຖືວ່າບັນດາທ່ານຈະຕ້ອງໄດ້ອ່ານເນາະເຈົ້າ, ອ່ານແລ້ວກະອ່ານຄວບຄູ່ເນາະ ແລ້ວກະນຳໃຊ້ກັບການຮຽນ EP 3 ຂອງພວກເຮົານະເຈົ້າ. ໂຕນີ້ກໍຈະອະທິບາຍລະອຽດເນາະວ່າ ຄວາມໝາຍເນາະ ປະເພດຕ່າງໆຂອງຮູບຊົງແມ່ນມີຄືແນວໃດນະເຈົ້າ ແລະ ພວກເຮົາຈະໃຊ້ຄືແນວໃດນະເຈົ້າ, ອັດຕາສ່ວນຕ່າງໆເປັນແນວໃດ. ເຊິ່ງໂຕນີ້ເນາະ ບັນດາທ່ານຈະຕ້ອງໄດ້ອ່ານຄວບຄູ່ກັບການຮຽນ EP 3 ນະເຈົ້າ, ຈຶ່ງຈະເຮັດໃຫ້ບັນດາທ່ານເຂົ້າໃຈໄດ້ລະອຽດຂຶ້ນຕື່ມນະເຈົ້າ. ໂຕນີ້ກໍຈະເປັນເນື້ອໃນທັງໝົດເນາະ, ຈະມີທັງໝົດ 17 ໜ້ານະເຈົ້າ, 17 ໜ້າ. ເອກະສານໂຕນີ້ເນາະ ກໍຈະຖືກແນບໄປກັບ EP 3 ນະເຈົ້າ. ກໍຂໍໃຫ້ບັນດາທ່ານດາວໂຫຼດ ແລ້ວກະອ່ານລາຍລະອຽດເພີ່ມເຕີມເນາະ ເພື່ອຈະເຮັດໃຫ້ບັນດາທ່ານມີຄວາມເຂົ້າໃຈຢ່າງເລິກເຊິ່ງກ່ຽວກັບການນຳໃຊ້ຮູບຊົງເຂົ້າໃນການອອກແບບສະໄລນະເຈົ້າ. ເຊິ່ງເນື້ອໃນທີ່ຂ້າພະເຈົ້າຈະນຳສະເໜີຢູ່ໃນຄລິບວິດີໂອນີ້ເນາະ ຄືຈະເວົ້າແບບລັກສະນະແບບສັງລວມເທົ່ານັ້ນນະເຈົ້າ, ແລ້ວກໍຈະເນັ້ນຢູ່ທີ່ການເຮັດບົດຝຶກຫັດໂຕຈິງເນາະ ເພື່ອໃຫ້ບັນດາທ່ານສາມາດນຳໃຊ້ໄດ້ໂຕຈິງ ແລ້ວກໍຝຶກການນຳໃຊ້ເຄື່ອງມື S Tool ຂອງພວກເຮົາໃນການອອກແບບນະເຈົ້າ. ສ່ວນລາຍລະອຽດແມ່ນໃຫ້ບັນດາທ່ານໄປອ່ານຢູ່ໄຟລ໌ເອກະສານເພີ່ມເຕີມນະເຈົ້າ. ບັດນີ້ພວກເຮົາມາຕໍ່ກັນເລີຍ. ຕໍ່ໄປເນາະ ພວກເຮົາມາເບິ່ງເນາະວ່າປະເພດຮູບຊົງ ຫຼືວ່າເຊບນີ້ມີຈັກປະເພດນະເຈົ້າ. ເຊບເນາະ ບັນດາທ່ານຈະປະກອບດ້ວຍສອງປະເພດນະເຈົ້າ. ປະເພດທີໜຶ່ງເນາະ ກໍຄືຈະເປັນແບບ Open Shape ເນາະ, ກໍຄືວ່າມັນເປັນຮູບຊົງທີ່ວ່າມັນບໍ່ຕິດຈອດກັນນະເຈົ້າ. ໂຕນີ້ຄືເອີ້ນວ່າ Open Shape. ບັນດາທ່ານຈະສັງເກດເຫັນຮູບໂຕນີ້ເນາະ ມັນບໍ່ຕິດຈອດກັນນະເຈົ້າ. ແບບທີສອງຄືຈະເປັນແບບ Close Shape ນະເຈົ້າ, ກໍຄືຈະເປັນຮູບຊົງທີ່ວ່າເສັ້ນມັນຕິດຈອດກັນເນາະ, ເຊັ່ນວ່າຮູບວົງມົນ, ສີ່ຫຼ່ຽມ, ຈັດຕຸລັດເນາະ, ສາມຫຼ່ຽມຈັ່ງຊີ້ ເຫັນບໍ່ເຈົ້າ? ເຮົາຈະເຫັນວ່າມັນຈະມີຈຸດເນາະ ທີ່ເຊື່ອມຕໍ່ກັນ. ອັນນີ້ເຂົາເອີ້ນວ່າແບບ Close Shape ນະເຈົ້າ. ຈະມີສອງປະເພດນີ້. ບັດນີ້ປະເພດ Close Shape ເນາະ ຫຼືວ່າຮູບຊົງແບບປິດ ກໍຈະແບ່ງອອກເປັນສອງຮູບແບບຍ່ອຍນະເຈົ້າ. ຮູບແບບທີໜຶ່ງເນາະ ກໍຄືຈະເປັນແບບ 2D ເນາະ, ກໍຄືບັນດາທ່ານຈະເຫັນຮູບລັກສະນະນີ້ເນາະ, ເຮົາເຫັນຮູບທົ່ວໄປນີ້ເຂົາເອີ້ນວ່າຮູບ 2D ຫຼືວ່າສອງມິຕິນະເຈົ້າ. ແບບທີສອງມາຈະເປັນແບບສາມມິຕິນະເຈົ້າ, 3D ສາມມິຕິນະເຈົ້າ. ແລ້ວນີ້ 2D ກໍຈະແບ່ງອອກເປັນສອງປະເພດຍ່ອຍອີກນະເຈົ້າ, ກໍຄືຈະເປັນແບບ Basic Shape ຈະເປັນພວກຮູບຊົງທີ່ເປັນພື້ນຖານທີ່ໃຊ້ກັນທົ່ວໄປເນາະ, ເຊັ່ນວ່າຮູບສີ່ຫຼ່ຽມ, ວົງມົນ, ສາມຫຼ່ຽມ ຫຼືວ່າຫ້າຫຼ່ຽມເນາະ, ລັກສະນະໂຕນີ້ເນາະ. ແລ້ວບັດນີ້ໂຕແບບທີສອງເນາະ ຈະເປັນແບບ Free Form Shape ນະເຈົ້າ, ກໍຄືຈະເປັນຮູບຊົງແບບອິດສະຫຼະນະເຈົ້າ, ຮູບຊົງແບບອິດສະຫຼະທີ່ວ່າບໍ່ໄດ້ເປັນແບບຮູບລັກສະນະແບບພື້ນຖານທົ່ວໄປນະເຈົ້າ. ໂຕນີ້ຈະເປັນແບບອິດສະຫຼະເລີຍເນາະ, ມີແບບຫຼາຍຮູບຫຼາຍຮູບແບບເລີຍເນາະ ຕາມຈິດໃຈຂອງເຮົາທີ່ເຮົາຢາກເຮັດ ຫຼືວ່າຢາກສ້າງມັນຂຶ້ນມານະເຈົ້າ. ອັນນີ້ກໍຈະເປັນປະເພດຮູບຊົງທັງໝົດເນາະ ທີ່ພວກເຮົາໃຊ້ຢູ່ໃນໂປຣແກຣມນະເຈົ້າ. ບັດນີ້ຕົວຕໍ່ມາ ພວກເຮົາມາເບິ່ງວ່າອົງປະກອບຂອງຮູບຊົງນີ້ມັນມີອົງປະກອບຄືແນວໃດນະເຈົ້າ. ມັນຈະມີຢູ່ສອງອົງປະກອບ. ອົງປະກອບທຳອິດແມ່ນເສັ້ນ ຫຼືວ່າລາຍນະເຈົ້າ. ເສັ້ນ ຫຼືວ່າລາຍນະເຈົ້າ ຈະເປັນແນວນີ້. ບັນດາທ່ານຈະສັງເກດເຫັນເນາະ ຮູບສີ່ຫຼ່ຽມໂຕນີ້ ເຮົາຈະສັງເກດເຫັນວ່າມັນເປັນເສັ້ນນະເຈົ້າ, ເສັ້ນສີ່ເສັ້ນທີ່ວ່າມັນຕິດຈອດກັນ. ແລະ ຕົວຕໍ່ມາແມ່ນເນື້ອທີ່ພາຍໃນ ຫຼືເອີ້ນວ່າຟອມນະເຈົ້າ. ຢູ່ໃນໂປຣແກຣມເຂົາຈະເອີ້ນວ່າຟອມ ແລະ ພາສາລາວພວກເຮົາເນາະ ເອີ້ນວ່າເນື້ອທີ່ພາຍໃນ. ບັດນີ້ຖ້າວ່າມັນລວມເຂົ້າກັນເນາະ ບັນດາທ່ານເນາະ, ມັນກໍຈະເປັນຮູບຊົງນະເຈົ້າ. ໝາຍຄວາມວ່າໜຶ່ງຮູບຊົງນີ້ ມັນຈະມີສອງພາກສ່ວນ, ກໍຄືພາກສ່ວນຂອງເນື້ອທີ່ພາຍໃນ ໃນພາຍໃນເສັ້ນນີ້ ແລະ ພາກສ່ວນຂອງພາຍນອກເນາະ ກໍຄືຈະເປັນເສັ້ນ ຫຼືວ່າລາຍນີ້ນະເຈົ້າ. ອັນນີ້ແມ່ນອົງປະກອບຂອງເຊບເນາະ ຈະມີສອງພາກສ່ວນນະເຈົ້າ. ບັດນີ້ພວກເຮົາມາເບິ່ງເນາະວ່າເສັ້ນກັບເນື້ອທີ່ພາຍໃນນີ້ມັນສາມາດປັບຫຍັງໄດ້ແດ່ນະເຈົ້າ. ກໍຄືປະເພດເສັ້ນນີ້ພວກເຮົາສາມາດປັບລູກຫຼິ້ນນະເຈົ້າ, ສີ, ແສງ, ເງົາເນາະ. ໂຕນີ້ພວກເຮົາສາມາດປັບໃຫ້ໄດ້ໝົດນະເຈົ້າ. ແລະ ເຊັ່ນດຽວກັນ ເນື້ອທີ່ພາຍໃນກໍສາມາດປັບໄດ້ຄືກັນ, ກໍຄືສາມາດປັບລູກຫຼິ້ນໄດ້ແບບສີນະເຈົ້າ, ແສງ, ເງົາຄືກັນເຈົ້າ. ລອງເບິ່ງຕົວຢ່າງເນາະ, ຄືສົມມຸດວ່າເສັ້ນລາຍເນາະເຈົ້າ ພວກເຮົາກໍສາມາດປັບເປັນລູກຫຼິ້ນອັນນີ້ໄດ້ ເຫັນບໍ່ເຈົ້າ? ມີເສັ້ນເນາະ ຕົວນີ້ເຂັ້ມ ຕົວນີ້ຈາງ ແລ້ວກໍມີເງົາອີກ ເຫັນບໍ່ເຈົ້າ? ມີເງົາອີກ. ແລ້ວບັດນີ້ເນື້ອທີ່ພາຍໃນກໍເຊັ່ນດຽວກັນ ກໍສາມາດປັບໄດ້ຄືກັນເນາະ ສີແສງເງົາເນາະ ສີເນາະ ບັນດາທ່ານຈະສັງເກດເນາະ ເຮົາສາມາດປ່ຽນເປັນສີແນວນີ້ໄດ້ເນາະ ຈາກສີເຂັ້ມ ໄລ່ຈາກເຂັ້ມມາຈາງເນາະເຈົ້າ ແລ້ວກໍມີເງົາສະທ້ອນອີກ ເຫັນບໍ່ເຈົ້າ? ຕົວນີ້ແມ່ນລູກຫຼິ້ນຂອງມັນເນາະ ສາມາດເຮັດໄດ້ຄືກັນໝົດເລີຍ. ບັດນີ້ຕົວຕໍ່ມາເຮົາເບິ່ງວ່າການສ້າງຮູບຊົງໃໝ່ ພວກເຮົາຈະມີວິທີການຄືແນວໃດເນາະເຈົ້າ? ກໍຄືປົກກະຕິພວກເຮົາຈະເຫັນວ່າຮູບຊົງເນາະ ມັນຈະເປັນຮູບຊົງຂອງໃຜຂອງລາວເນາະ ເຊັ່ນວ່າຮູບຊົງວົງມົນຕົວນີ້ເຂົາເອີ້ນວ່າຮູບຊົງໜຶ່ງ ສີເຫຼືອງ ສີຟ້າເນາະ ເຂົາເອີ້ນວ່າສອງຮູບຊົງເນາະເຈົ້າ. ປົກກະຕິມັນມີແຕ່ຮູບຊົງດຽວເທົ່ານີ້ ແລ້ວນີ້ພວກເຮົາສາມາດນຳທັງສອງຮູບຊົງນີ້ເນາະ ມາຮວມເຂົ້າກັນ ໂດຍໃຊ້ຄຳສັ່ງຕ່າງໆເນາະ ແລ້ວເຮົາສາມາດສ້າງເປັນຮູບຊົງແບບໃໝ່ໄດ້ນະເຈົ້າ. ຍົກຕົວຢ່າງເນາະ ສົມມຸດວ່າພວກເຮົາເອົາທັງສອງຮູບວົງມົນນີ້ມາຮວມກັນຄືແນວນີ້ນະເຈົ້າ. ບັດນີ້ພວກເຮົາມາເບິ່ງເນາະວ່າວິທີທຳອິດພວກເຮົາສາມາດສ້າງຮູບຊົງໃໝ່ຄືແນວໃດ. ສົມມຸດວ່າພວກເຮົາມີສອງວົງມົນນີ້ນະເຈົ້າ ພວກເຮົາຈະໃຊ້ຄຳສັ່ງ Union ນະເຈົ້າ ແລະ ເຮັດໃຫ້ມັນຮວມໂຕກັນເປັນຮູບຊົງໃໝ່ຄືແນວນີ້ ເຫັນບໍ່ເຈົ້າ? ອັນນີ້ວິທີໜຶ່ງຄືພວກເຮົາໃຊ້ຄຳສັ່ງວ່າ Union ນະເຈົ້າ. ວິທີທີສອງເນາະ ກໍຄືພວກເຮົາຈະໃຊ້ຄຳສັ່ງ Combine ຈາກຮູບວົງມົນສອງອັນນີ້ມາຕັດກັນ ເຫັນບໍ່ເຈົ້າ? ເຮົາຈະໄດ້ຮູບຊົງໃໝ່ດ້ວຍຄຳສັ່ງແບບ Combine ນະເຈົ້າ. ມັນຈະເອົາໃນສ່ວນຕົວທີ່ມັນຕັດກັນອອກນະເຈົ້າ. ບັດນີ້ຕົວຕໍ່ມາໃນແບບທີສາມເນາະ ກໍຄືເຮົາຈະໃຊ້ຄຳສັ່ງແບບ Fragment ນະເຈົ້າ ແລະ ມັນຈະສາມາດຕັດເນາະ ສ່ວນທີ່ມັນຕັດກັນແລ້ວແຍກອອກມາໄດ້ຄືແນວນີ້ນະເຈົ້າ. ວິທີຕົວຕໍ່ມາ ວິທີທີສີ່ເນາະ ແມ່ນແບບ Intersect ນະເຈົ້າ ກໍຄືເອົາຮູບສອງຮູບວົງມົນມາຕັດກັນແລ້ວ ມັນຈະເອົາຕົວພາຍນອກອອກເນາະເຈົ້າ ຕົວໃນສ່ວນທີ່ບໍ່ຕັດກັນນີ້ເອົາອອກເນາະເຈົ້າ ຈະເຫຼືອແຕ່ສ່ວນທີ່ຕັດກັນ ກໍຈະເປັນຮູບຊົງໃໝ່ແນວນີ້. ແລະ ແບບສຸດທ້າຍເນາະ ກໍຄືຈະເປັນແບບ Subtract ນະເຈົ້າ ກໍຄືມັນຈະຕັດໃນສ່ວນຕົວທີ່ເຮົາບໍ່ໄດ້ເລືອກທຳອິດອອກນະເຈົ້າ. ກໍຄືໃນກໍລະນີນີ້ພວກເຮົາກົດເລືອກຕົວສີເຫຼືອງ ແລ້ວມັນຈະຕັດເອົາໃນສ່ວນຕົວທີ່ບໍ່ໄດ້ເລືອກອອກນະເຈົ້າ. ແລະ ນີ້ກໍຈະເປັນຫ້າຮູບແບບເນາະ ຫຼືວ່າຫ້າຄຳສັ່ງໃນການສ້າງຮູບຊົງໃໝ່ນະເຈົ້າ. ເຊິ່ງຕໍ່ໄປເນາະ ພວກເຮົາຈະມາຮຽນຮູ້ລາຍລະອຽດຂອງມັນ. ບັດນີ້ພວກເຮົາມາເບິ່ງພາບລວມເນາະ ວ່າແຕ່ລະຄຳສັ່ງນີ້ເນາະ ມັນສາມາດສ້າງຮູບຊົງແບບໃໝ່ໄດ້ຄືແນວໃດ. ເຊິ່ງຕົວນີ້ເນາະ ຂ້າພະເຈົ້າໄດ້ແບ່ງອອກເປັນສອງແບບໃຫ້ບັນດາທ່ານເຫັນຈະແຈ້ງເນາະ. ແບບທີໜຶ່ງເນາະ ແມ່ນພວກເຮົາມີທັງຮູບວົງມົນສີເຫຼືອງ ແລ້ວກໍຮູບວົງມົນສີຟ້າ ທັງລຸ່ມກໍເຊັ່ນດຽວກັນ. ແຕ່ວ່າຄວາມຕ່າງຂອງມັນຈະເປັນແນວນີ້ ໂຕທຳອິດເນາະ ຮູບທາງເທິງໂຕທຳອິດນີ້ ພວກເຮົາຈະກົດໃສ່ພື້ນສີເຫຼືອງນີ້ກ່ອນນະເຈົ້າ. ໂຕທີສອງແມ່ນພວກເຮົາຈະກົດໃສ່ພື້ນສີຟ້າກ່ອນ ແລ້ວຈຶ່ງກົດຄຳສັ່ງເນາະຕ່າງໆ ມັນຈະມີທັງໝົດຫ້າຄຳສັ່ງນີ້ ແລ້ວເຮົາເບິ່ງເນາະວ່າການປ່ຽນແປງ ຄວາມແຕກຕ່າງຂອງມັນ ຜົນລັບຂອງມັນຈະເປັນຄືແນວໃດ ເຮົາມາເບິ່ງກັນເນາະ. ເຫັນບໍ່ເຈົ້າ? ເວລາທີ່ພວກເຮົາໃຊ້ຄຳສັ່ງທັງແບບ Union Combine ແລະ ຄຳສັ່ງຕ່າງໆນີ້ນະເຈົ້າ ເຮົາຈະສັງເກດເຫັນວ່າຜົນລັບຈະແຕກຕ່າງກັນ ເຫັນບໍ່ເຈົ້າ? ຖ້າເຮົາກົດອັນໃດກ່ອນ ມັນຈະອອກສີນັ້ນ. ຄືທາງເທິງເຮົາກົດສີເຫຼືອງກ່ອນ ຜົນລັບຂອງເຮົາຈະອອກເປັນສີເຫຼືອງ. ສ່ວນຕົວທາງລຸ່ມເຮົາກົດສີຟ້າ ຜົນລັບມັນຈະເປັນສີຟ້າ ເຫັນບໍ່ເຈົ້າ? ແລ້ວມາລອງມາສັງເກດເບິ່ງໂຕສຸດທ້າຍເນາະ ໂຕໃດທີ່ເຮົາເລືອກກ່ອນໃນຄຳສັ່ງຂອງ Subtract ມັນຈະເອົາໂຕນັ້ນປະໄວ້ ແລະ ໂຕທີ່ເລືອກໂຕທີສອງແມ່ນຈະຖືກຕັດອອກ. ຄືໂຕສີຟ້າ ພວກເຮົາເລືອກສີຟ້າກ່ອນ ໂຕນີ້ເລືອກສີເຫຼືອງກ່ອນນະເຈົ້າ ມັນກໍຈະເຫຼືອແຕ່ໂຕສີເຫຼືອງ. ອັນນີ້ແມ່ນສະແດງໃຫ້ບັນດາທ່ານເຫັນໄດ້ຄວາມແຕກຕ່າງຂອງມັນເນາະ. ບັດນີ້ໂຕຕໍ່ມາ ພວກເຮົາມາຮຽນຮູ້ກ່ຽວກັບກົດການນຳໃຊ້ຄຳສັ່ງ Merge Shape ກໍຄືໂຕເມື່ອກີ້ທັງໝົດນີ້ນະບັນດາທ່ານ. ອັນນີ້ເຂົາເອີ້ນວ່າຄຳສັ່ງ Merge Shape ນະເຈົ້າ. ບັດນີ້ເຮົາມາເບິ່ງກົດຂອງມັນວ່າມັນມີຫຼັກການການນຳໃຊ້ຄືແນວໃດ. ບັດນີ້ເຮົາເບິ່ງເນາະ ຮູບແບບ Shape ຫຼືວ່າຮູບຊົງນີ້ ກໍຄືມັນສາມາດທີ່ຈະເອົາຮູບຊົງກັບຮູບຊົງນີ້ມາໃຊ້ຄຳສັ່ງ Merge Shape ໄດ້ນະເຈົ້າ. ກໍຄືຕອນນີ້ພວກເຮົາມີສີ່ຫຼ່ຽມກັບວົງມົນນີ້ນະເຈົ້າ. ພວກເຮົາສາມາດ ຫຼັງຈາກທີ່ໃຊ້ຄຳສັ່ງເນາະ ເຮົາກໍຈະສາມາດໄດ້ຮູບຊົງແບບໃໝ່ໄດ້. ໝາຍຄວາມວ່າ Shape ກັບ Shape ສາມາດນຳໃຊ້ຄຳສັ່ງ Merge Shape ໄດ້. ແລ້ວຕົວຕໍ່ມາ Text ໃນກໍລະນີເປັນຂໍ້ຄວາມເດ້ເນາະ ຫຼືວ່າເປັນ Text ນີ້ ຖ້າສົມມຸດວ່າເອົາ Shape ຫຼືວ່າຮູບຊົງມາຕັດກັບ Text ຫຼືວ່າຂໍ້ຄວາມນີ້ ກໍສາມາດຕັດໄດ້ນະເຈົ້າ. ຖ້າວ່າເຮົາຕັດເນາະ ມັນຈະເປັນລັກສະນະນີ້ ເຫັນບໍ່ເຈົ້າ? ໝາຍຄວາມວ່າເຮົາເອົາຕົວນີ້ກັບຕົວນີ້ຕັດກັນ ກໍຈະໄດ້ເປັນຮູບຕົວນີ້ນະເຈົ້າ ກໍໄດ້ເປັນຮູບຊົງໃໝ່. ບັດນີ້ຕົວຕໍ່ມາ Icon ນະເຈົ້າ ຮູບ Icon ແລ້ວກໍພວກຮູບເປັນ Vector ນະເຈົ້າ ຫຼືວ່າ Illustrator ນີ້ເຂົາເອີ້ນວ່າພວກຮູບ Vector. ສອງພວກນີ້ເນາະ ມັນບໍ່ສາມາດທີ່ຈະມາຕັດກັບ Shape ໄດ້ໂດຍກົງນະເຈົ້າ. ເຮົາຕ້ອງໄດ້ປ່ຽນ Icon ແລ້ວກະພວກຮູບ Vector ນີ້ ເຮົາຕ້ອງ Convert ມັນເນາະ ໃຫ້ປ່ຽນມາເປັນ Shape ກ່ອນນະເຈົ້າ. ຄືປົກກະຕິຮູບ Icon ເນາະ ມັນຈະບໍ່ແມ່ນ Shape ນະເຈົ້າ. ແລ້ວເຮົາຕ້ອງໄດ້ຄອນເວີດຮູບໝາກກ້ວຍເນາະ, ສົມມຸດວ່າຕົວຢ່າງໝາກກ້ວຍນີ້ ເຮົາຕ້ອງຄອນເວີດຕົວນີ້ເປັນເຊບກ່ອນ ແລ້ວເຮົາຈຶ່ງເອົາມາຕັດກັບຮູບຊົງໄດ້ ຫຼືວ່າເຊບໄດ້ນະເຈົ້າ. ເຫັນບໍ່? ມາຕັດກັນມັນຈະເປັນຮູບກ້ວຍຄືແນວນີ້. ເຊັ່ນດຽວກັນກັບພວກຮູບເວັກເຕີ, ພວກເວັກເຕີນີ້ເນາະ, ພວກຮູບເວັກເຕີນະ ພວກເຮົາຕ້ອງມາປ່ຽນໃຫ້ເປັນຮູບເຊບກ່ອນນະເຈົ້າ, ກໍຄືຄອນເວີດມັນໃຫ້ເປັນເຊບ. ຖ້າເຊບກັບເຊບແລ້ວ ຈຶ່ງສາມາດຕັດກັນໄດ້ ແລ້ວເຮົາຈະໄດ້ຮູບແບບໃໝ່ ເຫັນບໍ່ເຈົ້າ? ຕົວນີ້ແມ່ນກົດການນຳໃຊ້ຂອງມັນເນາະ. ສະຫຼຸບວ່າຮູບເຊບກັບເຊບນີ້ແມ່ນສາມາດຕັດກັນໄດ້ໂດຍກົງເລີຍນະເຈົ້າ, ໂດຍບໍ່ຕ້ອງໄດ້ໄປຄອນເວີດຫຍັງ. ເຊບກັບເທັກ ຫຼືວ່າຮູບຊົງກັບຂໍ້ຄວາມນີ້ສາມາດຕັດກັນໄດ້ເລີຍ ໂດຍບໍ່ຈຳເປັນຕ້ອງຄອນເວີດນະເຈົ້າ. ແຕ່ສະເພາະໃນກໍລະນີຂອງໄອຄອນກັບຮູບອິລຸສເຕເຕີນະເຈົ້າ, ແມ່ນຈະຕ້ອງໄດ້ຄອນເວີດໃຫ້ເປັນເຊບສາກ່ອນ ແລ້ວກໍອັນກຣຸບອອກ ແລ້ວເຮົາຈະສາມາດເອົາມາຕັດກັບຮູບເຊບໄດ້ນະເຈົ້າ. ບັດນີ້ພວກເຮົາມາເບິ່ງກົດການນຳໃຊ້ເມີຈເຊບຕົວຕໍ່ມາເນາະ, ກໍຄືໃນກໍລະນີທີ່ວ່າເຮົາຈະເອົາໄອຄອນເນາະ ມາຕັດກັບເທັກເດ ຈະເຮັດແນວໃດນະເຈົ້າ? ກໍຄືເຮົາຈະຕ້ອງປ່ຽນໄອຄອນເນາະ ຄອນເວີດມັນມາເປັນເຊບກ່ອນ ແລະ ເຊັ່ນດຽວກັນເທັກກໍຕ້ອງປ່ຽນມາຄອນເວີດມາເປັນເຊບຄືກັນນະເຈົ້າ, ແລ້ວຈຶ່ງສາມາດເອົາມາຕັດກັນໄດ້ ແລະ ເພື່ອຈະສ້າງຮູບຊົງແບບໃໝ່ໆ ເຫັນບໍ່ເຈົ້າ? ຮູບຊົງແບບໃໝ່ໆໄດ້ ເຫັນບໍ່ເຈົ້າ? ມັນກໍຈະເປັນຮູບຊົງທີ່ແປກຕານະເຈົ້າ. ສະຫຼຸບກໍຄື ຖ້າວ່າເປັນໄອຄອນກັບເທັກ ຖ້າຕ້ອງການເອົາມາຕັດກັນເພື່ອສ້າງຮູບຊົງແບບໃໝ່, ໄອຄອນຈະຕ້ອງຄອນເວີດມາເປັນເຊບນະເຈົ້າ, ແລ້ວເທັກກໍຕ້ອງຄອນເວີດມາເປັນເຊບຄືກັນເນາະ, ເຊບກັບເຊບຈຶ່ງສາມາດຕັດກັນໄດ້. ຫຼັງຈາກຜົນລັບຂອງມັນຈະເປັນອັນນີ້ນະເຈົ້າ. ຕົວຕໍ່ມານະ ບາດທ່ານ ທີ່ບາດທ່ານກຳລັງເຫັນຕົວນີ້ເນາະ, ລ້ວນແຕ່ເປັນຮູບຊົງທັງໝົດນະເຈົ້າ, ເປັນຮູບຊົງແບບແປກ ທີ່ວ່າໃນຂະບວນການສ້າງຂອງມັນນີ້ ກວ່າຈະສ້າງໄດ້ແບບຊີ້ນີ້ກະຖືວ່າຕ້ອງໃຊ້ເວລາພໍສົມຄວນນະເຈົ້າ. ດັ່ງນັ້ນ ຂ້າພະເຈົ້າຈຶ່ງໄດ້ລວບລວມມາໃຫ້ບັນດາທ່ານ ເພື່ອສະດວກໃນການນຳໃຊ້, ໝາຍຄວາມວ່າບັນດາທ່ານບໍ່ຈຳເປັນຕ້ອງເສຍເວລາໄປສ້າງມັນອີກນະເຈົ້າ. ບັນດາທ່ານສາມາດກັອບປີ້ເອົາໄປໃຊ້ໄດ້ເລີຍ ກໍຈະສະດວກຫຼາຍ. ບັນດາທ່ານສັງເກດເນາະ, ຮູບສາມຫຼ່ຽມແບບຊີ້ນີ້ ປົກກະຕິມັນບໍ່ມີນະເຈົ້າ. ສີ່ຫຼ່ຽມ ແລະ ມັນໂຄ້ງຢູ່ບ່ອນແນວນີ້ນີ້ ປົກກະຕິບໍ່ມີເຊັ່ນດຽວກັນ. ພວກນີ້ເນາະ, ພວກໂຄ້ງໆນີ້ບໍ່ມີ, ເຮົາຈະຕ້ອງໄດ້ໃຊ້ວິທີການສ້າງແບບສະເພາະຈຶ່ງໄດ້ນະເຈົ້າ. ດັ່ງນັ້ນ ເພື່ອປະຢັດເວລາ, ບັນດາທ່ານກະບໍ່ຈຳເປັນຕ້ອງຮຽນວິທີສ້າງເນາະ, ເອົາຕົວນີ້ໄປໃຊ້ເລີຍ, ກັອບປີ້ເອົາໄປໃຊ້ເລີຍ ຕາມຈຸດປະສົງຂອງບັນດາທ່ານເນາະ. ຕົວນີ້ເປັນຮູບຊົງແບບອິດສະຫຼະນະເຈົ້າ. ບັນດາທ່ານກໍສາມາດກັອບປີ້ເອົາໄປນຳໃຊ້ໄດ້ເລີຍ, ກໍຈະປະຢັດເວລາເລີຍນະເຈົ້າ. ຕົວຕໍ່ມາເນາະ, ພວກເຮົາມາເບິ່ງເຕັກນິກການຈັດວາງຮູບຊົງໃນສະໄລໃນຮູບແບບຕ່າງໆເນາະ ບັນດາທ່ານ. ຢູ່ນີ້ຈະມີສາມຮູບແບບ ບັນດາທ່ານ ທີ່ວ່າຖືກນຳໃຊ້ຢ່າງແຜ່ຫຼາຍເນາະ ໃນການອອກແບບສະໄລຕ່າງໆ. ເຮົາມາເບິ່ງເນາະ ແບບທີໜຶ່ງ. ແບບທີໜຶ່ງກໍຄື ພວກເຮົາຈະມີການຈັດແບບຮູບຊົງດຽວກັນເນາະ, ຮູບຊົງແບບດຽວກັນຢູ່ໃນສະໄລ, ກໍຄືບັນດາທ່ານສັງເກດເຫັນຢູ່ນີ້ເນາະ, ກໍຈະເປັນຮູບວົງມົນທັງສາມຮູບເນາະ. ອັນນີ້ເຂົາເອີ້ນວ່າການຈັດວາງຮູບຊົງແບບຮູບຊົງດຽວເນາະ ໃນສະໄລ. ສອງມາກໍຄືພວກເຮົາຈັດແບບຮູບຊົງອິດສະຫຼະເນາະ. ບັນດາທ່ານສັງເກດເນາະ, ຮູບຊົງຕົວນີ້ເຂົາເອີ້ນວ່າຮູບຊົງແບບອິດສະຫຼະ, ຈະມີແຕ່ຮູບຊົງອິດສະຫຼະທັງສາມຮູບເລີຍຢູ່ໃນສະໄລຕົວນີ້. ແລະ ແບບທີສາມກໍຄືຈະເປັນຮູບຊົງແບບປະສົມ, ກໍຄືພວກເຮົາເອົາຮູບຊົງແບບພື້ນຖານທົ່ວໄປເນາະ, ວົງມົນ ສີ່ຫຼ່ຽມນີ້ ມາປະສົມກັບຮູບຊົງແບບອິດສະຫຼະນະເຈົ້າ, ກໍຈະໄດ້ແບບທີສາມ. ອັນນີ້ແມ່ນການວາງຢູ່ພາຍໃນສະໄລເນາະ ບັນດາທ່ານເນາະ. ບັດນີ້ແບບຕໍ່ມາກໍຄືພວກເຮົາຍັງສາມາດຈັດວາງແບບຢູ່ນອກສະໄລອີກ, ເຫັນບໍ່ບັນດາທ່ານ? ຈາກຕົວເມື່ອກີ້ເນາະ, ພວກເຮົາມີແຕ່ຈັດວາງຢູ່ໃນສະໄລ, ແຕ່ວ່າພວກເຮົາຍັງສາມາດຈັດວາງອອກນອກສະໄລໄດ້ອີກເນາະ ບັນດາທ່ານ, ເຫັນບໍ່? ເຮົາກໍຈະໄດ້ຮູບຊົງແບບແປກໃໝ່ນະເຈົ້າ. ແຕ່ວ່າສ່ວນທີ່ມັນເກີນອອກໄປຈາກຂອບເຂດສະໄລຕົວນີ້ເນາະ, ເວລາສາຍແລ້ວເຮົາຈະບໍ່ເຫັນນະເຈົ້າ, ເຮົາຈະບໍ່ເຫັນ, ແຕ່ວ່າຕອນອອກແບບພວກເຮົາຈະເຫັນຄືແນວນີ້ນະເຈົ້າ. ບັນຫາຕົວຕໍ່ມາກໍຄືວ່າ ແລ້ວເຮັດແນວໃດພວກເຮົາຈຶ່ງຈະມີແນວຄວາມຄິດໄອເດຍເນາະ ໃນການນຳໃຊ້ຮູບຊົງເພື່ອອອກແບບສະໄລ? ວິທີການງ່າຍໆກໍຄື ພວກເຮົາຈະຕ້ອງເບິ່ງໄອເດຍໃນການອອກແບບຂອງຄົນທີ່ເຂົາເຈົ້າໄດ້ອອກແບບມາແລ້ວນະເຈົ້າ. ຍົກຕົວຢ່າງເນາະ, ກໍຄືຂ້າພະເຈົ້າໄດ້ລວບລວມເປັນໄຟລ໌ ເປັນໂຟນເດີໃຫ້ບັນດາທ່ານເນາະ, ເພື່ອໃຫ້ບັນດາທ່ານເບິ່ງເນາະ, ແລ້ວກະບັນດາທ່ານເບິ່ງເອົາໄອເດຍຂອງເຂົາເຈົ້ານະເຈົ້າ. ຕົວນີ້ແມ່ນລ້ວນແລ້ວແຕ່ເປັນການນຳໃຊ້ຮູບຊົງໃນການອອກແບບສະໄລ. ບັນດາທ່ານລອງສັງເກດເບິ່ງເນາະ, ລ້ວນແລ້ວແຕ່ແມ່ນການນຳໃຊ້ຮູບຊົງທັງໝົດນະເຈົ້າ. ການຈັດວາງຕ່າງໆ ກໍລ້ວນແຕ່ນຳໃຊ້ຮູບຊົງທັງສອງແບບ, ແບບທົ່ວໄປເນາະ, ແບບພື້ນຖານທົ່ວໄປ ແລ້ວກະແບບອິດສະຫຼະເນາະ ມາປົນເປກັນ ແລ້ວກໍອອກແບບເປັນສະໄລຄືແນວນີ້ນະເຈົ້າ. ແນວນີ້ ມີຫຼາຍເນາະບັນດາທ່ານ. ເຊິ່ງຕົວນີ້ເນາະບັນດາທ່ານ, ບັນດາທ່ານຕ້ອງດາວໂຫຼດ ແລ້ວກະເອົາມ້ຽນເບິ່ງນະເຈົ້າ, ຝຶກເບິ່ງຕົວນີ້ ພວກເຮົາຈຶ່ງຈະໄດ້ໄອເດຍເນາະ ໃນການອອກແບບສະໄລຂອງພວກເຮົາເນາະ ໃຫ້ມັນມີຄວາມໜ້າສົນໃຈນະເຈົ້າ. ຕົວນີ້ລ້ວນແລ້ວແຕ່ນຳໃຊ້ຮູບຊົງທັງໝົດນະເຈົ້າ. ເຊິ່ງຕົວນີ້ເນາະ ເປັນບົດຝຶກຫັດເນາະ ທີ່ໃຫ້ບັນດາທ່ານຈະຕ້ອງໄດ້ໄປຝຶກເບິ່ງນະເຈົ້າ. ຝຶກເບິ່ງ ເຮົາກໍຈະຮູ້ວ່າການນຳໃຊ້ເຊບນີ້ ຖືວ່າມີຄວາມສຳຄັນຫຼາຍບັນດາທ່ານ ໃນການອອກແບບສະໄລແບບມືອາຊີບນະເຈົ້າ. ອັນນີ້ເປັນບາງຕົວຢ່າງເນາະ ທີ່ຂ້າພະເຈົ້າເປີດໃຫ້ບັນດາທ່ານເບິ່ງ. ແລະ ໄຟລ໌ໂຕນີ້ເນາະ ຈະຖືກແນບໄປກັບບົດຮຽນ EP 3 ນະເຈົ້າ. ບັນດາທ່ານກະສຶກສາລາຍລະອຽດເພີ່ມເຕີມ. ແລະ ຕົວຕໍ່ມາເນາະ ກໍຄືຂ້າພະເຈົ້າໄດ້ລວບລວມເນາະ ສະໄລເນາະ ທີ່ວ່າມັນມີການອອກແບບພວກອິນໂຟກຣາຟິກ ຮູບຊົງຕ່າງໆ ທີ່ແບບສະຫຼັບຊັບຊ້ອນນະເຈົ້າ. ເຊິ່ງປົກກະຕິສະໄລດັ່ງກ່າວນີ້ເນາະ ຖ້າວ່າບັນດາທ່ານຊື້ນີ້ ບັນດາທ່ານຕ້ອງຈ່າຍຢູ່ທີ່ 39 ໂດລານະເຈົ້າ. ຖ້າວ່າບັນດາທ່ານໄປດາວໂຫຼດຊື້ເນາະ ນຳເວັບໄຊຕ່າງໆ, ແຕ່ວ່າຂ້າພະເຈົ້າເນາະ ໄດ້ຊື້ມາແລ້ວນະເຈົ້າ ແລ້ວກະເອົາມາແຈກໃຫ້ບັນດາທ່ານເນາະ ທີ່ຮຽນຢູ່ໃນຫຼັກສູດນີ້ ເພື່ອວ່າໃຫ້ພວກເຮົາມີເຄື່ອງມືໃນການອອກແບບທີ່ງ່າຍຂຶ້ນ. ເພາະວ່າຂະບວນການທີ່ຈະສ້າງຮູບຊົງທີ່ແບບສະຫຼັບຊັບຊ້ອນ ມັນຕ້ອງໃຊ້ເວລາຫຼາຍບັນດາທ່ານ. ພວກເຮົາບໍ່ມີເວລາທີ່ຈະໄປນັ່ງສຶກສາລາຍລະອຽດປານນັ້ນ. ດັ່ງນັ້ນ ຂ້າພະເຈົ້າຈຶ່ງໄດ້ຊື້ເນາະ ແລ້ວກະມາລວບລວມໃຫ້ບັນດາທ່ານເລີຍນະເຈົ້າ, ເຊິ່ງຈະຖືກແນບໄປກັບ EP ນີ້ເນາະ ໃຫ້ບັນດາທ່ານ. ດຽວຂ້າພະເຈົ້າຈະຍົກບາງຕົວຢ່າງມາໃຫ້ບັນດາທ່ານເບິ່ງເນາະ. ເຈົ້າ, ຍົກຕົວຢ່າງຄືນີ້ເນາະບັນດາທ່ານ. ຕົວນີ້ຈະເປັນຮູບຊົງຕ່າງໆ ແລ້ວກະເປັນຮູບອິນໂຟກຣາຟິກນະເຈົ້າ. ທີ່ວ່າການອອກແບບຮູບຊົງແນວນີ້ເນາະ ແມ່ນຈະຕ້ອງໄດ້ໃຊ້ທັກສະທີ່ວ່າພໍສົມຄວນນະເຈົ້າ ຈຶ່ງຈະສາມາດອອກແບບໄດ້ແນວນີ້. ເຊິ່ງບັນດາທ່ານສາມາດກັອບປີ້ໄປນຳໃຊ້ໄດ້ເລີຍນະເຈົ້າ, ບໍ່ຕ້ອງເສຍເວລາມາສ້າງໃໝ່ນະເຈົ້າ. ກັອບປີ້ໄປນຳໃຊ້ໄດ້ເລີຍ ແລະ ລາຍລະອຽດກັອບປີ້ຕ່າງໆເນາະ ດຽວໃນບົດຮຽນຕົວຕໍ່ໆໄປເນາະ ໃນການອອກແບບ ແລ້ວຂ້າພະເຈົ້າຈະອະທິບາຍຕື່ມວ່າພວກເຮົາຈະມີເທັກນິກການນຳໃຊ້ພວກແບບທີ່ວ່າມັນມີ ທີ່ວ່າເຂົາເຈົ້າໄດ້ເຮັດເປັນສຳເລັດຮູບແລ້ວເນາະ ວ່າເຮົາຈະນຳໃຊ້ແນວໃດນະເຈົ້າ. ມີໝົດ ມີທຸກແບບເລີຍນະບັນດາທ່ານ. ມັນຈະມີປະມານ 3,500 ສະໄລນະເຈົ້າ, ມີທຸກແບບເລີຍເນາະ ເຊິ່ງຈະສະດວກຫຼາຍໃນການຊ່ອຍບັນດາທ່ານເນາະ ອອກແບບຮູບຊົງຕ່າງໆນີ້ໃຫ້ມັນມີຄວາມໜ້າສົນໃຈ ແລະ ເປັນມືອາຊີບນະເຈົ້າ ໂດຍທີ່ບໍ່ຕ້ອງເສຍເວລາຫຼາຍ. ແລະ ຕົວສຸດທ້າຍເນາະ ກໍຄືບັນດາທ່ານຈະຕ້ອງໄດ້ອ່ານເນາະ ໃນພາກທິດສະດີນີ້ ບັນດາທ່ານຕ້ອງໄດ້ອ່ານເອກະສານເພີ່ມເຕີມຕົວນີ້ເນາະ ດັ່ງທີ່ໄດ້ນຳສະເໜີກ່ອນໜ້ານີ້ນະເຈົ້າ. ຕົວນີ້ຕ້ອງເປັນພາກບັງຄັບເລີຍເນາະ ທີ່ບັນດາທ່ານຈະຕ້ອງໄດ້ອ່ານນະເຈົ້າ. ກໍຄືການອອກແບບສະໄລເນາະບັນດາທ່ານ, ວິທີການທີ່ໄວທີ່ສຸດກໍຄືພວກເຮົາຮຽນຮູ້ໄອເດຍຂອງຄົນທີ່ເຂົາເຈົ້າເປັນມືອາຊີບ ແລະ ເຂົາເຈົ້າໄດ້ເຮັດກ່ອນແລ້ວເນາະ, ເຂົາເຈົ້າມີຕົວແບບໃຫ້ເຮົາ ແລ້ວເຮົາກໍນຳໃຊ້ຜົນລັບຂອງເຂົາເຈົ້າເນາະ ເອົາມາໃຊ້ໃນສະໄລຂອງເຮົາ. ພ້ອມກັນນັ້ນ ພວກເຮົາກໍຮຽນຮູ້ວິທີໄອເດຍຂອງເຂົາເຈົ້າວ່າວິທີການຈັດແນວໃດເນາະ ແລ້ວກໍໝູນໃຊ້ມາເປັນສະໄລຂອງເຮົານະເຈົ້າ. ແລະ ເນື້ອໃນທັງໝົດນີ້ກໍຈະເປັນເນື້ອໃນກ່ຽວກັບພາກທິດສະດີນະເຈົ້າ. ແລະ ຂັ້ນຕອນຕໍ່ໄປຈະເປັນຂັ້ນຕອນຂອງການເຮັດບົດຝຶກຫັດເນາະ ເພື່ອໃຫ້ບັນດາທ່ານເຂົ້າໃຈທິດສະດີໃຫ້ຫຼາຍຂຶ້ນ ແລະ ເລິກເຊິ່ງຂຶ້ນ ເພື່ອເຮົາຈະໝູນໃຊ້ໃຫ້ມັນມີປະສິດທິພາບ, ປະສິດທິຜົນໃນການອອກແບບຂອງພວກເຮົາ.